ພາກັນເຮັດອີ່ຫຍັງກິນບາດນີ້? ຕົ້ມຜັກ ຕົ້ມຜັກ. ໂອ້ ອ່ອມຂຽດ. ສະບາຍດີ. ກຳລັງຊິກິນເຂົ້າພໍດີເລີຍເນາະ. ໂອ້ ກິນກັບຫຍັງຫັ້ນນະ? ໄຂ່ນຳ. ເອີ ລວກໄຂ່ມີ ລວກຜັກ ມາ ມາກິນ ອ່ອມຂຽດ. ໂອ້ ກິນ ພາລູກກິນ. ກຳລັງຊິກິນເຂົ້າທ່ຽງພໍດີເລີຍເນາະ. ໂດຍ. ໂອ້ ນີ້ເນາະ ຄົວເນາະ ໜຶ້ງຢູ່ນີ້ເນາະ. ເອີ ຕຽງເພິ່ນກໍຫາມາໃຫ້ເນາະ ຕຽງເກົ່າ ຕຽງເກົ່າ ຕຽງຮ້າງພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກໍຊິໄດ້ມອບເຂົ້າຂອງທີ່ຊື້ມາໃຫ້ເດີ. ອັນນີ້ກໍເປັນຂອງແມ່ຕູ້ເດີ ແມ່ຕູ້ USA. ໂດຍ ເອົາ ສະບາຍດີ. ໂດຍ ໂດຍ ສະບາຍດີ. ຂອບໃຈ. ໂດຍ ໂດຍ ເນາະ ສະບາຍດີເບິດສູ່ຄູ່ທຸກຄົນເນາະ. ຢູ່ດີມີແຮງກັນຢູ່ເນາະ. ໃຈຜູ້ໃຫຍ່ໃຈດີ. ໂອ້ ໃຈດີຫຼາຍ ໆ. ໂດຍ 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 ຍັງບໍ່ພໍອີກເດີ ຍັງມີປຶ້ມກັບສໍເດີ ກັບຊຸດນັກຮຽນເດີ. ໂອ້ ມັນແດດຫຼາຍພີ່ນ້ອງ. ເອົາ ເຂົ້າມາພີ້ ມາຮົ່ມພີ້. ໂດຍ ໂດຍ ວາງໄວ້ກ່ອນ. ເອົາ ພາກັນກິນເຂົ້າກໍໄດ້. ເອົາ ກິນ ກິນ ພາກັນກິນເຂົ້າກ່ອນພີ່ນ້ອງ. ໂດຍ ໂດຍ ເອົາ ຮ້ອງຜູ້ ອັນນ່າ FC ກິນເຂົ້ານຳແດ່ນີ້. ມາເດີ. ໂດຍ ກິນເຂົ້ານຳກັນເດີ. ໂດຍ ໂດຍ ໂດຍ. ຊື່ນີ້ໄດ໋ ມາເດີ ບໍ່ຮູ້ຈັກຊື່ໄດ໋. ໂອ້ ຂ້ອຍນີ້ບໍ່? ໂດຍ. ໂອ້ ບ່າວຫຼ້າ ບ່າວຫຼ້າ. ໂອ້ ກິນ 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 ກິນໂລດ. ໂອ້ ນີ້ອາຫານທ່ຽງເພິ່ນພີ່ນ້ອງເອີຍ ໝົກຂຽດເນາະ. ແມ່ນ. ກິນ ກິນເປັນຕາແຊບຢູ່. ຍຳໃຫ້ກິນເຂົ້າ. ຫຶ? ຍຳກິນໃສ່ໄຂ່. ໂອ້ ຍຳໃຫ້ກິນເຂົ້າ ໃຫ້ໂຕນ້ອຍນີ້ກິນ. ໂອ້ ຍຳໃຫ້ໂຕນ້ອຍນີ້. ແມ່ນ. ກິນໄຂ່ໄດ້ແລ້ວບໍ່? ກິນໄດ້ ກິນ ເຮົາຍຳແລ້ວກໍປ້ອນເລີຍເນາະ. ແມ່ນ. ແຕ່ພໍລະເພິ່ນຍັງອ້ວນ ກິນໄດ້ທຸກຢ່າງເນາະ. ເອີ ລ້ຽງແບບນີ້ແຫຼະ. ບໍ່ມີຫຍັງລ້ຽງ. ແມ່ນ ບໍ່ມີເງິນຊື້ນົມຊື້ຫຍັງເຮົານີ້. ເອີ ກິນເຂົ້າຍຳນີ້ເນາະ. ແມ່ນ. ຍຳໃສ່ກັບໄຂ່. ແມ່ນ. ເອີ ນີ້ພີ່ນ້ອງເອີຍ ກິນແບບນີ້ແຫຼະ ບໍ່ມີ ລ້ຽງງ່າຍເນາະ. ປົກກະຕິກໍຊ່ຳນີ້ຍັງກິນເຂົ້າ. ເອີ ໂດຍ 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 ເອີ ເອົາປິດພຸງໄວ້ແດ່ເນາະ. ຂຽດນ້ອຍເດ້ນີ້ ມັນລຳບາກ ບໍ່ມີຫຍັງ. ນີ້ຄືຂຽດນ້ອຍນີ້ ແມ່ນ ເຮັດໄອ້ເລ່ຢູ່. ເອີ ຊື່ແນວໃດນະ ລືມແລ້ວ งั้ນຫາ ຊື່ນ້ອງແອງ ນ້ອງແອງ. ໂດຍ. ເອີ ປິດແດ່ນ້ອງແອງນີ້ ມັນຕິດທ້ອງ ທ້ອງ. ເອີ ເອີ ກໍພໍດີເລີຍ ໃສ່ນ້ຳກິນເນາະ ຖັງເນາະ. ແມ່ນ ໃສ່ນ້ຳກິນ. ເອີ ມີບ່ອນຢູ່ບ່ອນອາໄສ ເວລາເຂົ້າມາມີ ເພິ່ນກໍມີຄົວແຫຼະພີ່ນ້ອງ ຊື້ມາໃຫ້ເພິ່ນມື້ນະ. ແມ່ນ. ຂ້ອຍຊື້ມາໃຫ້ຄົບແລ້ວເນາະ. ຄົບ. ນີ້ພີ່ນ້ອງ ແມ່ນເບິດບໍ່ ຂອງຂ້ອຍຊື້ມາໃຫ້ເບິດບໍ່ນີ້ຫາ? ແມ່ນ. ທັງຖ້ວຍທັງອັນນີ້ແມ່ນເບິດເນາະ. ແມ່ນ. ທັງກະໂຕກພີ່ນ້ອງເອີຍ ຕິບ ໂອເຄຢູ່ ພໍດີຢູ່ບໍ່ແຫຼະ? ພໍດີແຫຼະ ເພື່ອຊິໃຫຍ່. ເອີ ເພື່ອຊິໃຫຍ່ອີກ. ໂອ້ ຄຳວ່າບໍ່ພໍດີບໍ່ງາມກໍບອກເດີ ຊິໄປປ່ຽນໃຫ້. ເອົາມາພີ້ ມາພີ້. ອອກມາ ອອກມາ. ມັນໃຫຍ່ເກີນໄປບໍ່ຈັກ? ຮະ ໃຫຍ່ເກີນໄປບໍ່? ໃຫຍ່ໄປນິດໜຶ່ງ. ໃຫຍ່ໄປບໍ່? ໂອ້ ແຕ່ກໍໃສ່ຈົນໃຫຍ່ກໍພໍດີແລ້ວ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເນາະ. ມື້ນີ້ບ່າວຫຼ້າກະຊິໄດ້ມາເຮັດຕາມຈຸດປະສົງຂອງທາງແມ່ຕູ້ເພິ່ນ ພີ່ນ້ອງເອີຍເນາະ. ມື້ນັ້ນຫຼັງຈາກທີ່ບ່າວຫຼ້າໄດ້ຊື້ສົ່ງເສື້ອແລ້ວເນາະ ເພິ່ນບໍ່ທັນໄດ້ຫຍິບ ເພິ່ນວ່າເນາະ. ແລ້ວກະມື້ນີ້ກໍນັດກັບເພິ່ນໄວ້ ໃຫ້ເພິ່ນຫຍິບຮຽບຮ້ອຍແລ້ວ ເຮົາກໍຊິເອົາເຂົ້າໄປຝາກທາງຄອບຄົວແມ່ລູກອ່ອນ ພີ່ນ້ອງເອີຍເນາະ. ຕອນນີ້ເພິ່ນ ລູກກໍຍັງໄປຮຽນຢູ່ ເພິ່ນວ່າ ລູກສອງຄົນແຫຼະ. ແລ້ວກໍທາງຈຸດປະສົງຂອງແມ່ຕູ້ກໍຢາກໃຫ້ຊື້ຊຸດນັກຮຽນໃຫ້ແດ່ ເພິ່ນວ່າເນາະ. ດຽວເຮົາກໍຊິເບິ່ງມິກສໍອີ່ຫຍັງນຳເພິ່ນນຳແດ່ ພີ່ນ້ອງເອີຍເນາະ. ຊິຊື້ຈັກອັນ ປຶ້ມຈັກຕັບໜຶ່ງ ແລ້ວກໍມິກຈັກສໍນຳແດ່ ອີ່ຫຍັງປະມານນີ້ແຫຼະ ພີ່ນ້ອງເອີຍ. ພຸ້ນ ເພິ່ນມາແລ້ວ ທາງເຈົ້າຂອງເສື້ອຜ້ານີ້ແຫຼະ ພີ່ນ້ອງ ທີ່ວ່າບ່າວຫຼ້າເຄີຍມາຊື້ນຳເພິ່ນເນາະ. ເພິ່ນກໍລົດໃຫ້ໄດ໋ ພີ່ນ້ອງເອີຍ ກໍຖືວ່າເປັນກັນເອງເນາະ. ເຮົາກໍເລີຍມາສະໜັບສະໜູນເພິ່ນອີ່ຫຍັງນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນກໍເຄີຍ ອັນນ່າ ເສື້ອຜ້າທີ່ເພິ່ນບໍ່ໄດ້ໃຊ້ ເພິ່ນກໍເຄີຍເອົາໃຫ້ມາຕະຫຼອດເພິ່ນເນາະ. ໂອ້ ສະບາຍດີ. ເຈົ້າ. ສັ່ງໄວ້ໄດ້ແລ້ວເນາະ. ເຈົ້າ. ໄດ້. ສອງໂຕ ສິ້ນກໍສອງຜືນ. ອໍ ສິ້ນສອງຜືນ ແຕ່ວ່າໂຕຂອງນ້ອງຫັ້ນນະ ແລ້ວ ແລ້ວກໍຢູ່ໃນນີ້ແຫຼະ. ອໍ ເອົາໄວ້ກ່ອນເດີ ຖືນຳເຈົ້າ ໂດຍ ຖືໄວ້ນຳເຈົ້າຫັ້ນແຫຼະ. ເຮົາຊິເອົາເຂົ້າໄປໃຫ້ແມ່ລູກອ່ອນ. ນີ້ພີ່ນ້ອງເອີຍ ໂອ້ ຊຸດເທົ່າໃດນະ? ຊຸດໜຶ່ງ 300,000 ພໍດີ 600,000 ຫຍິບຮຽບຮ້ອຍ. ໂອ້ 600,000 ສະນັ້ນກໍໄປເອົາປຶ້ມມາແດ່ແພັກໜຶ່ງ ແລ້ວກໍມິກຈັກຄົນລະສອງກ້ານເດີ. ທາງໜູແດງແມ່ວ່າໄປເອົາປຶ້ມມາ ເອົາສອງແພັກຫຼືແພັກໜຶ່ງ? ເອົາປຶ້ມມາແພັກໜຶ່ງ. ປຶ້ມແລ້ວແພັກໜຶ່ງ. ສໍຫ້າ ອະໄລ ມິກກັບສໍຢ່າງລະອັນ ໃຫ້ເຂົາແດ່. ມັນຍັງບໍ່ ຫຼານບໍ່ມີນະ ມິກສໍນີ້. ແຕ່ມິກບໍ່ມີນະ. ເພາະວ່າເພິ່ນຈະຖາມເບິ່ງນະຮ້ານນີ້ເດີ ເພາະວ່າມື້ນັ້ນເຮົາໄປຊື້ຢູ່ນີ້ໃຫ້. ຖ້າບໍ່ມີກໍເອົາແຕ່ປຶ້ມກ່ອນກໍໄດ້. ເອົາແຕ່ປຶ້ມກ່ອນເນາະ. ເອົາແຕ່ປຶ້ມກ່ອນກໍໄດ້. ປຶ້ມນະ ມັນຖືກຕັບເທົ່າໃດນະ? ເບິ່ງໆ ມັນຍັງຕັບ. ໂອເຄ ພີ່ນ້ອງເອີຍ ໃຫ້ເພິ່ນໄປເອົາໃຫ້ກ່ອນ. ພີ່ນ້ອງເອີຍ ລະຫວ່າງທີ່ລໍ ທາງວາລາກໍຊິຊື້ຂອງເຂົ້າໄປຝາກເພິ່ນເນາະ ກໍເປັນຈຸດປະສົງຂອງທາງແມ່ຕູ້ນີ້ແຫຼະ ພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ປີ້ງປາເປັນຕາແຊບແທ້ມື້ນີ້ເນາະ. ເອົາເລີຍ. ປີ້ງໄກ່ສຸກແລ້ວບໍ່ນະ? ກຳລັງຊິສຸກແລ້ວ. ໂອ້ຍ ຊິໄດ້ລະບາດນີ້ ຟ້າວຢາກໄປ. ເອົາປີ້ງເທົ່າໃດນີ້? 15. ບໍ່ແມ່ນ 10 ບໍ່? ເອົາຫຼາຍປີ້ງບໍ່ ກໍຊິຫຼຸດໃຫ້. ໂອ້ ເບິ່ງ ລູກລາວສາມຄົນ ກະມີນະ ປີ້ງໄກ່ສຸກແລ້ວບໍ່? ໄດ້ແລ້ວ. ໄດ້ແລ້ວ. ປີ້ງ 10 ບໍ່? ສະນັ້ນກໍເອົາປີ້ງໄກ່ສອງກໍໄດ້ ພໍແລ້ວຊະ ບໍ່ເອົາປີ້ງປາ. ປີ້ງໄກ່ສອງ ໝາກແຕງນຳເນາະ. 80,000. ໂອເຄ. ໂອ້ ບັກກະຫຼາຍນີ້ພີ່ນ້ອງ ໝາກແຕງນະ. ແບ່ງຂາຍຫຼືວ່າຖົງລະ 10 ນີ້? ຖົງລະ 10. ອໍ ຖົງລະ 10 ເນາະ. ເດ້ ປຶ້ມກໍໄດ້ແຫຼະເນາະ. ສະນັ້ນປີ້ງໄກ່ສອງເດີ ແລ້ວກໍແຕງນຳແດ່. ເອົາ ເທົ່າໃດ? 30 ເນາະ. ໂອເຄ ນີ້ວາລາກໍຊິໄດ້ໄປຊື້ອັນນ່າ ສົ່ງເສື້ອໃຫ້ນ້ອງແຫຼະ. ວ່າຊັ້ນບໍ່? ເອົາປີ້ງໄກ່ໃຫ້ນຳຫະ. ແລ້ວລະບໍ່? ທັງເບິດເທົ່າໃດນີ້? 600,000 ກັບເທົ່າໃດນີ້? ອັນນີ້ 150,000 ເປັນ 750,000. ປຶ້ມນີ້ 150,000 ພຸ້ນນະ. ເພາະວ່າໂຕນີ້ມັນ 2 ໂລ. ໂອ້ 2 ໂລ. ມັນຈະກຸ້ມເລີຍ. 750,000. ໂດຍ ເອົານັບເບິ່ງ. ມາຊິນັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາແລ້ວ ພໍດີເລີຍເດ້ນີ້ເນາະ. ເອົາຫຍັງ? ພໍດີເລີຍພີ່ນ້ອງເອີຍ. ໂອ້ ທັງເບິດກໍພໍດີເລີຍ. ເຮົາໃຫ້ເລີຍເນາະ. ເອົາ ຂອບໃຈເດີ. ໃສ່ຖົງມາບັດນີ້ ພໍດີໄດ້ຈ່າຍຄ່າປຶ້ມຄ່າສໍຫຍັງເພິ່ນນະ ຊຸດນັກຮຽນໃຫ້ເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄ ເອົາລະ ກໍຊິໄດ້ອອກເດີນທາງກ່ອນພີ່ນ້ອງເອີຍ. ພຸ້ນແຫຼະ ໄປພົບພໍ້ກັນຢູ່ບ້ານແມ່ລູກອ່ອນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດແລ້ວ. ດຽວຊິໄດ້ເຂົ້າໄປຢ້ຽມຢາມເພິ່ນກ່ອນພີ່ນ້ອງ ເອົາຂອງມາຝາກເນາະ ຫຼັງຈາກບໍ່ໄດ້ມາມື້ໜຶ່ງພີ່ນ້ອງເອີຍ. ນີ້ ມື້ໜ້າເຮົາກໍຊື້ເຂົ້າຂອງມາໃຫ້ເພິ່ນເຮັດຢູ່ເຮັດກິນເນາະ. ນີ້ ມື້ນີ້ກໍມີປີ້ງໄກ່ ໝາກແຕງເນາະພີ່ນ້ອງ ມາຝາກເພິ່ນ. ໂອ້ ສົງໄສພີ່ນ້ອງເພິ່ນເອົາຕຽງມາໃຫ້ແລ້ວນີ້ຮະ ມີຕຽງເນາະ ກະຖັງກໍໃສ່ນ້ຳຈົບເຈືອ. ໂອ້ ພາກັນເຮັດອີ່ຫຍັງກິນບາດນີ້? ຕົ້ມຜັກ. ຕົ້ມຜັກ. ໂອ້ ອ່ອມຂຽດ. ສະບາຍດີ. ກຳລັງຊິກິນເຂົ້າພໍດີເລີຍເນາະ. ໂອ້ ກິນກັບຫຍັງຫັ້ນນະ? ໄຂ່ນຳ. ລວກໄຂ່ ມີ ລວກຜັກ ມາກິນ ອ່ອມຂຽດ. ໂອ້ ກິນ ພາລູກກິນ. ໂອ້ ກຳລັງຊິກິນເຂົ້າທ່ຽງພໍດີເລີຍເນາະ. ໂດຍ. ໂອ້ ນີ້ເນາະ ຄົວເນາະ ໜຶ້ງຢູ່ນີ້ເນາະ. ຕຽງເພິ່ນກໍຫາມາໃຫ້ເນາະ ຕຽງເກົ່າ ຕຽງເກົ່າ ຕຽງຮ້າງພີ່ນ້ອງເອີຍ. ກໍຊິໄດ້ມອບເຂົ້າຂອງທີ່ຊື້ມາໃຫ້ເດີ. ອັນນີ້ກໍເປັນຂອງແມ່ຕູ້ເດີ ແມ່ຕູ້ USA. ໂດຍ ເອົາ ສະບາຍດີ. ໂດຍ ໂດຍ ສະບາຍດີ. ຂອບໃຈ. ໂດຍ ໂດຍ ເນາະ. ສະບາຍດີເບິດສູ່ຄູ່ທຸກຄົນເນາະ. ຢູ່ດີມີແຮງກັນຢູ່ເນາະ. ໃຈຜູ້ໃຫຍ່ໃຈດີ. ໂອ້ ໃຈດີຫຼາຍໆ. ໂດຍ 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 ຍັງບໍ່ພໍອີກເດີ ຍັງມີປຶ້ມກັບສໍເດີ ກັບຊຸດນັກຮຽນເດີ. ໂອ້ ມັນແດດຫຼາຍພີ່ນ້ອງ. ເອົາ ເຂົ້າມາພີ້ ມາຮົ່ມພີ້. ໂດຍ ໂດຍ ມີຊຸດເຂົ້ານັກຮຽນຊຸມເຈົ້າ ປຶ້ມຄົນລະຕັບເດີ. ເອົາ ມອບປຶ້ມກັບສໍໃຫ້ພ້ອມອີກນີ້. ເອົາ ໃຈຜູ້ໃຫຍ່ໃຈດີ. ໂດຍ ມີໂຊກມີລາບເດີ ມີຄວາມ ໂດຍ ຈະເລີນ. ປຶ້ມກັບມິກເນາະ. ເອົາ ວາງໄວ້ກ່ອນ. ຖືກຫວຍຫົກໂຕເລີຍ. ວາງໄວ້ກ່ອນ. ເອົາ ພາກັນກິນເຂົ້າກໍໄດ້. ເອົາ ກິນ ກິນ ພາກັນກິນເຂົ້າກ່ອນພີ່ນ້ອງ. ໂດຍ ໂດຍ ເອົາ ຮ້ອງຜູ້ ອັນນ່າ FC ກິນເຂົ້ານຳແດ່ນີ້. ມາເດີ. ໂດຍ ກິນເຂົ້ານຳກັນເດີ. ໂດຍ ໂດຍ ໂດຍ. ຊື່ນີ້ໄດ້ມາເດີ ບໍ່ຮູ້ຈັກຊື່ໄດ໋. ໂອ້ ຂ້ອຍນີ້ບໍ່? ໂດຍ. ໂອ້ ບ່າວຫຼ້າ ບ່າວຫຼ້າ. ໂອ້ ກິນ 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 ກິນໂລດ. ໂອ້ ນີ້ອາຫານທ່ຽງເພິ່ນພີ່ນ້ອງເອີຍ. ໝົກຂຽດເນາະ. ແມ່ນ. ກິນ ກິນເປັນຕາແຊບຢູ່. ໂອ້ ບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ມື້ນີ້ບໍ່ໄດ້ເຂົ້າ. ໂອ້ ບໍ່ໄດ້ເຂົ້າໂຮງຮຽນເນາະ. ເຂົາພັກ. ເຂົາພັກ ເຂົາເຮັດວຽກ. ໂອ້ ໂຮງຮຽນພັກເນາະ. ແມ່ນ. ຄູຄາວຽກ. ໄຄແດ່ເນາະ ແຕ່ວ່າ ອັນນ່າ ແບບວ່າລູກຢາກເຂົ້າໂຮງຮຽນກໍໃຫ້ເຂົ້າເນາະ. ແມ່ນ ໃຫ້ເຂົ້າ. ຊຸມເພິ່ນຢາກເຂົ້າເນາະ. ໂດຍ. ແມ່ນແຫຼະ ເຈົ້າຄິດດີຫຼາຍ ວ່າເຂົາຊິໄດ້ຮູ້ພາສາລາວ ພາສາລາວເນາະ. ໂດຍ. ນີ້ກໍຍຳໃຫ້ກິນເຂົ້າ. ຫຶ? ຍຳກິນໃສ່ໄຂ່. ໂອ້ ຍຳໃຫ້ກິນເຂົ້າ. ໃຫ້ໂຕນ້ອຍນີ້ກິນ. ໂອ້ ຍຳໃຫ້ໂຕນ້ອຍນີ້. ແມ່ນ. ກິນໄຂ່ໄດ້ແລ້ວບໍ່? ກິນໄດ້. ກິນ ເຮົາຍຳແລ້ວກໍປ້ອນເລີຍເນາະ. ແມ່ນ. ແຕ່ພໍລະເພິ່ນຍັງອ້ວນ ກິນໄດ້ທຸກຢ່າງເນາະ. ແມ່ນ. ບໍ່ມີຫຍັງລ້ຽງ ບໍ່ມີຫຍັງລ້ຽງ. ແມ່ນ ບໍ່ມີເງິນຊື້ນົມຊື້ຫຍັງ. ບໍ່ຕ້ອງຊື້ນົມດອກ. ຖ້າເຮົາສອນໃຫ້ກິນແບບອາຫານພື້ນບ້ານເຮົານີ້ກໍໃຫຍ່ຢູ່ດອກ ບໍ່ເປັນຫຍັງດອກ. ບາງຄົນເຂົາລ້ຽງແບບສະໄໝໃໝ່ ທີ່ວ່າເຂົາລ້ຽງແບບເອົາຊື້ນົມຊື້ຫຍັງນະ ຄືພໍ່ແມ່ເຂົາໄປໄທຫຍັງປະມານນີ້ນະ. ແບບນັ້ນ ແມ່ນບໍ່? ອັນນີ້ຄືເຈົ້າຢູ່ກັບໂຕ ລ້ຽງລູກຢູ່ກັບໂຕ ໄປໃສບໍ່ໄດ້ກະ ບໍ່ໄດ້ ກະມີແຕ່ອາໄສກິນນົມເຈົ້າຂອງຫັ້ນແຫຼະ. ແມ່ນ. ເນາະ. ໂດຍ. ແລ້ວກະປ້ອນເຂົ້າ ປົກກະຕິຍຳໃສ່ໝາກກົງໝາກກ້ວຍບ້ານເຮົາຫັ້ນນະ. ໝົກເນາະ. ຍັງກິນເຂົ້າໝົກຢູ່ບໍ່ນີ້? ບໍ່. ອໍ ເປັນໄດ້ກິນເຂົ້າເຮົາໜຶ້ງສຸກຮຽບຮ້ອຍ. ກິນເຂົ້ານີ້ແຕ່ກ່ອນກະກິນອັນນັ້ນ ເຂົ້າຊື້. ໂອ້. ເອື້ອຍນ້ອງ ຂໍເງິນນຳເອື້ອຍນ້ອງ. ເອື້ອຍນ້ອງນີ້ມາຂໍນຳເຂົາແລ້ວກະຊື້. ຊື້ຫຍັງຫັ້ນນະ? ຊື້ເຂົ້າ. ເຂົ້າ. ຊື້ເຂົ້າທີ່ເຮົາມາໃຫ້ຫັ້ນເນາະ. ແມ່ນ. ບໍ່ ຊື້ເຂົ້ານຳ. ເຂົ້າຫຍັງ? ນ້ອຍອະ. ກິນ. ຕອນນີ້ຍຳເຂົ້ານີ້ກໍໄດ້ນີ້ ມັນມີວິຕາມິນຄືກັນ. ກິນເຂົ້ານີ້. ກິນເຂົ້າຍຳນີ້ເນາະ. ແມ່ນ. ຍຳໃສ່ກັບໄຂ່. ແມ່ນ. ນີ້ພີ່ນ້ອງເອີຍ ກິນແບບນີ້ແຫຼະ ບໍ່ມີ ລ້ຽງງ່າຍເນາະ. ປົກກະຕິກໍຊ່ຳນີ້ຍັງກິນເຂົ້າ. ໂດຍ ໂດຍ ໂດຍ. ເອົາ ປິດພຸງໄວ້ແດ່ເນາະ. ກິນ ຂຽດນ້ອຍເດ້ນີ້. ມັນລຳບາກ ບໍ່ມີຫຍັງ. ນີ້ຄືຂຽດນ້ອຍນີ້. ແມ່ນ. ເຮັດໄອ້ເລ່ຢູ່. ຊື່ແນວໃດນະ ລືມແລ້ວ ນັ້ນຫາ. ຊື່ນ້ອງແອງ. ນ້ອງແອງ. ໂດຍ. ປິດແດ່ນ້ອງແອງນີ້ ມັນຕິດທ້ອງ ທ້ອງ. ໂອ້ຍ ກິນເຂົ້າເນາະ. ບໍ່ງອແງມື້ນີ້. ຢາກເຂົ້າແລ້ວບັດນີ້. ຢາກ ກິນງ່າຍເນາະ. ໂດຍ. ກິນງ່າຍຢູ່ງ່າຍ. ພຸ້ນ ພຸ້ນ ພີ່ນ້ອງເອີຍ ທັງນ້ອງໂບຢາກັບນ້ອງລີເພັດກິນເຂົ້າເນາະ. ໂອ້ ຄືກິລາເພິ່ນໃສ່ເນາະ. ຊື້ໃຫ້. ຮະ? ຜູ້ເອື້ອຍນ້ອງໃຫ້. ຊື້ໃຫ້ ຊື້ໃຫ້ຫຼານ. ເຂົາຊ່ວຍເຫຼືອແລ້ວເຂົາໃຫ້. ໂດຍ ໂດຍ. ມີຫຍັງມາແຕ່ບ້ານ. ໂອ້ ກໍພໍດີເລີຍ ໃສ່ນ້ຳກິນເນາະ ຖັງເນາະ. ແມ່ນ. ໃຫ້ນ້ຳກິນ. ມີບ່ອນຢູ່ບ່ອນອາໄສ ເວລາເຂົ້າມາມີ ເພິ່ນກໍມີຄົວແຫຼະພີ່ນ້ອງ ຊື້ມາໃຫ້ເພິ່ນມື້ນະ. ແມ່ນ. ຂ້ອຍຊື້ມາໃຫ້ຄົບແລ້ວເນາະ. ຄົບ. ນີ້ພີ່ນ້ອງ ແມ່ນເບິດບໍ່ ຂອງຂ້ອຍຊື້ມາໃຫ້ເບິດບໍ່ນີ້ຫະ? ແມ່ນ. ທັງຖ້ວຍທັງອັນນີ້ແມ່ນເບິດເນາະ. ແມ່ນເບິດ. ທັງກະໂຕກພີ່ນ້ອງເອີຍ ຕິບ ລືມຊື້ຕິບເຂົ້າ. ກະໂຕກບໍ່ແມ່ນ. ກະໂຕກເພິ່ນ. ກະໂຕກອັນດຽວນີ້ຂອງເພິ່ນເນາະ. ແມ່ນ. ແຕ່ວ່າຕິບເຂົ້າກໍລືມຊື້ມື້ໜ້າເດີ. ໂດຍ. ມຸ້ງນຳແດ່ ລືມຄັກອີ່ຫຼີ. ພ້າວເນາະ ເພາະວ່າຊິ ອັນນ່າ ພ້າວເມືອບ້ານກໍເລີຍ ອັນນ່າ ບໍ່ໄດ້ຊື້ເຂົ້າມາ ເຂົ້າມາມື້ໜ້າເນາະ. ພີ່ນ້ອງເອີຍ ກິນເຂົ້າງ່າຍ. ເບິ່ງເດ້. ກິນງ່າຍອີ່ຫຼີເນາະ. ນ້ຳນີ້ໄປກິນຢູ່ໃສນ້ຳຊຸມເຈົ້າ? ນ້ຳສະອາດ ນ້ຳອັນນັ້ນມາແຕ່ຈຸດຊົມລຳພາຍ ຂໍກິນນຳເອື້ອຍນ້ອງເຂົາຊື້. ໂອ້ ເຂົາຊື້ກະຕິກໜຶ່ງ 80 ພັນ ກະພູໃຫຍ່ໆ ກະພູໃຫຍ່ໆ ຫະ. ແມ່ນ 80. ໂອ້ ມາແບ່ງກິນນຳເຂົາ ມາແບ່ງກິນນຳເຂົາ. ແມ່ນ ເຂົາໃຫ້. ເອີ ເນາະ ຄັກຢູ່ ນ້ຳກໍໄປແບ່ງນຳເຂົາ ນ້ຳອະນາໄມເນາະ. ແມ່ນ ແຖວນີ້ຄືຊິຫາກິນນ້ຳຍາກເນາະ ມັນໂຄກ ຍາກ ຈົນບໍ່ມີນ້ຳຊິກິນ. ນ້ຳສ້າງນີ້ກະ ໂອ້ ຍາມນີ້ມັນແຫ້ງ ມັນແຫ້ງ ມັນຈືດ. ແມ່ນ ຈືດ. ນ້ຳກະນ້ຳຈືດເນາະ. ກິນນ້ຳ. ໂອ້ ກິນນ້ຳນະພຸ້ນພີ່ນ້ອງ ຍາມເຂົ້າ ລຳບາກລະເນາະ ລ້ຽງລູກນ້ອຍເນາະ. ປົກກະຕິຊ່ຳນີ້ກໍຍັງກິນເຂົ້າຊື້ ເຂົ້າກ່ອງຫັ້ນນະ. ບໍ່ມີເງິນ ດຽວນີ້ກໍປ່ອຍທຳມະຊາດອີກ. ເອີ ຈະຕ້ອງກິນລ້ຽງແບບທຳມະຊາດເຮົານີ້ແຫຼະ. ແມ່ນ ເຮົາເວົ້າງ່າຍໆ ກິນຕາມມີຕາມເກີດເຮົາກ່ອນ. ຕາມເກີດ ມັນບໍ່ມີເງິນຊື້ ອີຫຍັງອີຫຍັງກໍໃຊ້ເປັນເງິນໝົດ. ແມ່ນໆໆ ສະໄໝນີ້ລ້ຽງລູກກໍຍາກເດ້ ຖ້າເຮົາບໍ່ມີເງິນ. ແມ່ນ ຖ້າເຮົາຊິໄປກິນເຂົ້າຫັ້ນນະ ກະເຮົາວ່າມັນບໍ່ຈຳເປັນໄດ້ດອກ ກິນເຂົ້ານີ້ມັນກໍພໍທໍ່ກັນຫັ້ນແຫຼະ ເຮົາວ່າ. ໂຕນີ້ດີກວ່າບໍ່ເປັນພະຍາດເດ້ໂຕນີ້ຫາ. ແມ່ນ ເຮົາວ່າໄດ໋. ແມ່ນ ອັນນັ້ນຢ້ານເຂົາໃສ່ສານເຄມົງເຄມີ ສານຈະເລີນເຕີບໂຕຫຍັງປະມານມັນໄວ. ບາລາມາໃຫ້ຂອງຝາກຢ່າງນັ້ນແຫຼະ. ໂອ້ ນັ້ນແຫຼະ ເອົາໄຂ່ຫຍັງຫາປ້ອນເພິ່ນ ມີອາຫານນີ້ແຫຼະກິນ ປາກະປອກກະປ໋ອງເນາະ. ແມ່ນ ປາກກະປ໋ອງ. ເອີ ຍັງຫຼາຍຢູ່ເດ້ເນາະ. ຍັງ ເອີ ປະຢັດກິນ ປະຢັດກິນເນາະພີ່ນ້ອງເອີຍ. ບໍ່ໄດ້ກິນຟຸມເຟືອຍ ກິນເປັນເວລາ. ໂດຍ ໂດຍ ມື້ນັ້ນກໍຊື້ເຂົ້າມາເພີ່ມອີກແຜງໜຶ່ງເນາະ. ໂດຍ ແລ້ວກໍເປັນນ້ຳມູກນ້ຳມັນ ຢາກະທອດກິນຫັ້ນນີ້. ໂດຍ ໝໍ້ບ່ວງທີ່ອັນນັ້ນແຫຼະເນາະ ທີ່ເຮົາຊື້ໃຫ້. ໂອ້ ພໍດີຄົບຊຸດ ຄົບ ພີ່ນ້ອງ. ຕະກ້າສະບອກສະບູ ພີ່ນ້ອງເອີຍ ສະບູ ແມ່ນ ແຟັບ ຊື້ໃຫ້ເພິ່ນ ພີ່ນ້ອງເອີຍ. ກໍພໍດີເລີຍໄດ້ຕຽງ ແລ້ວກໍມາເຮັດກິນຢູ່ນີ້ເນາະ. ໂອ້ ດີ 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 ນີ້ພີ່ນ້ອງເອີຍ. ໂອ້ຍ ມື້ນັ້ນເຮົາລືມຊື້ຄຽງເນາະ. ອັນນີ້ຄືຫາກໍຄິດອອກພີ່ນ້ອງເອີຍ. ເອີ ສົມມຸດກໍເລີຍເອົາອັນນີ້ເນາະ ເອົາຫີນມາຮອງເອົາ ໄດ້ຢູ່ເນາະ. ໜຶ້ງເຂົ້າຢູ່ນີ້ເນາະ ແຕ່ເຊົ້າເນາະ. ໂອ້ ອັນນ່າ ເອົາຊຸດນັກຮຽນມາລອງເບິ່ງດູເຈົ້າຫາ ສອງຄົນນະ ມາລອງພີ້ ມາລອງຢູ່ກາງເດີ່ນພີ້ ຫຼືວ່າໄປລອງພຸ້ນໄປ. ມັນແດດວ່ະ. ພີ້ໆ ມາລອງກາງເດີ່ນພີ້ ພີ້ໆ ທາງນີ້ກໍໄດ້ນີ້ ນີ້ໆໆ ບ່ອນຮົ່ມໆນີ້. ເອີ ຄົນລະຊຸດເດີ. ພຸ້ນພີ່ນ້ອງເອີຍ ຊິລອງລະບັດນີ້. ເດ້ ງາມບໍ່ແລະ? ຍັງໃໝ່ໆຢູ່ເດ້ຫາ. ງາມ 600,000 ເທົ່າໃດນີ້ຫາ? ແມ່ນນ້ອຍໆ ເອີ 750,000 ເທິງອັນປຶ້ມ ປຶ້ມຫາ ປຶ້ມສອງແພັກ 750,000. ງາມແລ້ວບັດນີ້. ເອີ ງາມແລ້ວບາດນີ້. ງາມບໍ່? ເອົາ ຢ່າແຍ່ງກັນເດີ ພໍດີພໍທໍ່ກັນເບິດ. ກິນເຂົ້າກ່ອນ. ເອີ ລອງໃສ່ດູຫາ. ເອີ ພີ່ນ້ອງເອີຍ ງາມເນາະ. ເມຍ່າ ເມຍ່າກັບຫຍັງນະ ຊື່ເພິ່ນນີ້? ເອີ ດີເພັດ. ຄົນໃດນ້ອງດີເພັດຫາ? ເອີ ຜູ້ຕ່ຳໆ ດີເພັດ. ໂຕນີ້ເມຍ່າ. ເອີ ອັນເດ ລອງເບິ່ງພີ່ນ້ອງເອີຍ. ໂອ້ ງາມແລ້ວໄດ໋ບາດນີ້ເນາະ. ເອີ ເພິ່ນໃສ່ພຸ້ນພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍເນາະ. ແມ່ຕູ້ໃຫຍ່ໃຈດີພີ່ນ້ອງເອີຍ ຢູ່ທາງອັນ USA ພີ່ນ້ອງເອີຍເນາະ. ເພິ່ນກະຊ່ອຍຫຼາຍໆໝ່ອງຫຼາຍໆບ່ອນ ທາງແມ່ຕູ້ເພິ່ນກະໄດ້ເນາະ. ເພິ່ນເຫັນຄົນທຸກຍາກບໍ່ໄດ້ເນາະ ເພິ່ນກະສົງສານແມ່ລູກອ່ອນ ແລ້ວກະລູກໆເພິ່ນພີ່ນ້ອງເອີຍ. ເພິ່ນກະໃຫ້ບ່າວຫຼ້າຈັດການໃຫ້ ເລື່ອງຂອງຊື້ເຂົ້າຂອງເນາະ. ອັນນັ້ນກໍເປັນເງິນຂອງເພິ່ນພີ່ນ້ອງ ຊື້ເຂົ້າຂອງບັນເທົາທຸກເບື້ອງຕົ້ນເນາະ. ເປັນເຂົ້າສານກໍເປັນຂອງທາງແມ່ຕູ້ນົງ ແລ້ວກະນ້ຳປູນ້ຳປາ ແມ່ຕູ້ນົງ ຄຳບຸນເຮືອງພີ່ນ້ອງ. ເພິ່ນກໍຊ່ອຍມາ 50 ຫຼຽນ ແລ້ວກະແມ່ຕູ້ເພິ່ນກໍຊ່ອຍມາອີກ ອັນນ່າ 100 ກວ່າຫຼຽນພີ່ນ້ອງ. ເງິນທີ່ເຫຼືອ ອັນນ່າ ຊື້ເຂົ້າຂອງໃຫ້ເພິ່ນແລກໆ ພີ່ນ້ອງເອີຍ. ຕັ້ງແຕ່ວ່າລາເຂົ້າມາແລກໆ ກໍໄດ້ຊື້ມາມ່າປາກະປ໋ອງ ຊື້ເຂົ້າຂອງບັນເທົາທຸກ ແລ້ວກະຊື້ເຂົ້າໃຫ້ເພິ່ນບັນເທົາທຸກເບິດແຕ່ແລກເນາະ. ກໍເປັນເງິນຂອງທາງແມ່ຕູ້ USA. ທາງແມ່ຕູ້ນີ້ກໍເບິດແລ້ວ ກໍເບິດນັ້ນ ຊື້ເຂົ້າຂອງນີ້ກໍປະມານ 100 ກວ່າໂດລາ 150 ບວກໃສ່ກັບອັນແມ່ຕູ້ນົງ 50 ກໍພໍດີເປັນ 200 ລະພີ່ນ້ອງ. ປະເພດເຂົ້າຂອງຊື້ໃຫ້ເພິ່ນນີ້ເນາະ ກໍພໍດີ 4 ລ້ານແຫຼະ. 4 ລ້ານກວ່າແລ້ວເດີ ເພິ່ນກໍຊ່ວຍເຫຼືອຊຸມເຈົ້າ. ດີຂຶ້ນຢູ່ບໍ່ບັດນີ້? ດີຂຶ້ນ. ແຕ່ເກົ່າບໍ່ມີແນວກິນເນາະ. ບໍ່ມີຫຍັງກິນ. ບໍ່ມີບ່ອນ ເຄື່ອງໃຊ້ຂອງສອຍເນາະ. ອັນນີ້ຄົບແລ້ວ. ເອີ ຄົກສາກອັນຫຍັງເຮົາກໍຊື້ໃຫ້ຮຽບຮ້ອຍເບິດແຫຼະ. ໂດຍ ໝໍ້ໜຶ້ງໝໍ້ແກງພີ່ນ້ອງເອີຍເນາະ. ໂອ້ ຊຸດແຂນຍາວເນາະ. ເອີ ໃຫຍ່ສ່ຳກັນເນາະ. ໃຫຍ່ ໂອ້ ໂອເຄຢູ່ ພໍດີຢູ່ບໍ່ແຫຼະ? ພໍດີແຫຼະ ເພື່ອຊິໃຫຍ່. ເອີ ເພື່ອຊິໃຫຍ່ອີກ. ໂອ້ ຄຳວ່າບໍ່ພໍດີບໍ່ງາມກໍບອກເດີ ຊິໄປປ່ຽນໃຫ້. ເອົາມາພີ້ ມາພີ້. ອອກມາ ອອກມາ. ມັນໃຫຍ່ເກີນໄປບໍ່ຈັກ? ຮະ ໃຫຍ່ເກີນໄປບໍ່? ໃຫຍ່ໄປນິດໜຶ່ງ. ໃຫຍ່ໄປບໍ່? ໂອ້ ແຕ່ກໍໃສ່ຈົນໃຫຍ່ກໍພໍດີແລ້ວເນາະ. ໃຫຍ່ໄປບໍ່? ບໍ່ມັກບໍ່? ບໍ່ມັກບໍ່? ຖ້າບໍ່ມັກກໍຊິໄປປ່ຽນໃຫ້. ມັກນ້ອຍໆກວ່ານີ້. ຮະ? ມັກນ້ອຍ ໆ ມັກນ້ອຍກວ່ານີ້ເນາະ. ເອີ ມັກນ້ອຍກວ່ານີ້. ຖ້າມັກນ້ອຍກວ່ານີ້ກະຊິໄປປ່ຽນເອົາບໍ່? ປ່ຽນເນາະ. ແລ້ວພີ່ນ້ອງ ຊິໄດ້ປ່ຽນອີກແລ້ວ. ແມ່ຄ້າກະ ໂອ້ຍເນາະ ພີ່ນ້ອງເອີຍ ເລືອກໃຫ້ກະຈັກຈັ່ງໃດພີ່ນ້ອງເອີຍ. ເອົາ ຊິໄປປ່ຽນໃຫ້ເນາະ. ໃສ່ເບີຫຍັງປົກກະຕິນີ້? ເອົາເສື້ອຂາວເກົ່າມາເບິ່ງດູ. ເບີ 7 ໄປເອົາເສື້ອຂາວຕົວເກົ່າມາເບິ່ງດູ ຊິເອົາເບີ. ເອົາ ພີ່ນ້ອງເອີຍ ມັນກະຊິໃຫຍ່ໄປໜ້ອຍໜຶ່ງນະ ນ້ອງເພິ່ນບໍ່ມັກ ແຕ່ເຮົາຊິໄປປ່ຽນໃຫ້ໃໝ່ກ່ອນພີ່ນ້ອງ. ເອີ ພັບດີໆເດີ ເອົາໄປປ່ຽນ. ນີ້ໃສ່ເບີຫະ ເບີເສື້ອເກົ່າເຈົ້າຫະ. ໂອ້ ມັກແບບນີ້ ມັກນ້ອຍໆ ທຳມະດາເນາະ. ເອີ ບໍ່ມີເບີ ເປື້ອນເນາະ. ເປື້ອນ ມາໃສ່ຍັງບໍ່ທັນຊັກ ບໍ່ມີ. ເບີ 4. ເບີ 4. ໂອ້ ອັນນີ້ເບີອີສັງລະ ເຮົາໃສ່ນີ້ ເບິ່ງ ຂໍອະນຸຍາດນຳ ພີ່ນ້ອງເອີຍ ມັນເປັນ ໂອ້ 38. ເອີ ຜູ້ໃຫຍ່. ເອີ ຜູ້ໃຫຍ່. ເອີ ເອີ ສະນັ້ນກໍຖອດເອົາໄວ້ເດີ ເອົາແຕ່ປຶ້ມຫະ. ເອີ ເອີ ພັບໄວ້. ດຽວຊິໄປຄືນກ່ອນ. ແຕ່ສິ້ນນີ້ພໍດີເນາະ ສິ້ນເນາະ ສິ້ນພໍດີເນາະ. ໄອ້ເສື້ອຜູ້ນີ້ເບີ 7. ອໍ ເບີ 4. ເອີ ໜ້າຊິເອົາເບີ 7 ນຳກັນບໍ່? ໂດຍ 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 ລູກ ໂດຍ. ຄືເສື້ອເຈົ້ານະ ທີ່ໃສ່ປັດຈຸບັນນະ ເບີ 7 ແມ່ນບໍ່? ເອົາເບີ 7 ເນາະ. ໂດຍ ອໍ ໂດຍ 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 ເອີ ເວົ້າມັນໂດຍ ເອີ ຍັງບໍ່ເປັນຫຍັງ. ເອີ ໂດຍ ໂດຍ ເນາະ. ເອົາ ນີ້ພີ່ນ້ອງເອີຍ ອາດຊິໄປປ່ຽນໃໝ່ອີກແຫຼະພີ່ນ້ອງເອີຍ ບໍ່ພໍດີເນາະ. ພຸ້ນ ຜູ້ນີ້ກໍຫຼິ້ນນ້ຳລາຍຢູ່ ກິນເຂົ້າອີ່ມແລ້ວເນາະ. ອີ່ມແລ້ວ. ໂທ້ ສູ້ໆເດີ. ໂດຍ ພີ່ນ້ອງເອີຍ ໂດຍ ເລື່ອງຂອງເຮືອນຂອງຊານເພິ່ນກະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຍັງບໍ່ມີງົບເຂົ້າມາຢູ່ ໃນການຊ່ວຍເຫຼືອກໍໄດ້ເນາະ. ຍັງນອນກັນຄືເກົ່າເດ້ເນາະ. ໂດຍ ໂອ້ ພີ່ນ້ອງ ບໍ່ມີຟືນມີໄຟ ລຳບາກແດ່ບາດນີ້ ຊິເຮັດຈັ່ງໃດຕໍ່ລະບາດນີ້ພີ່ນ້ອງເອີຍ. ເອົາຫົວໂພມໄປ ເນາະ ໜ້າສົງສານເພິ່ນ ແມ່ລູກອ່ອນພີ່ນ້ອງເອີຍ ສົງສານນີ້ແຫຼະນີ້ ເຮັດທຳມາຫາກິນຫຍັງກໍບໍ່ໄດ້ນະ ຂາດແຕ່ລູກນ້ອຍເນາະ. ໂດຍ ເອີ ເພິ່ນກໍເອົາໄດ້ຢູ່ບໍ່ເດັກນ້ອຍ ອັນນະ? ໄດ້ ມັນໄຫ້ ນ້ອງເພິ່ນນີ້ ມັນໄຫ້. ເອີ ບໍ່ໄຫ້ ເອີ ໄຫ້ ລືມໄປ ໄຫ້ເນາະ. ໂດຍ ງໍແງ ງໍແງ ມັນກິນ ຕິດ ຕິດແມ່ ຕິດແມ່ ກິນນົມແມ່. ເອີ ໄດ້ໃຊ້ປຶ້ມຫາ ອອກມາແລ້ວບໍ່ປຶ້ມ? ອອກມາລູກ ປຶ້ມ. ບໍ່ໄດ້ຖືມືໄດ້ປຶ້ມຫາ ໄດ້ເນາະ ສິ້ນເນາະ ໄດ້ເບິດ. ເອີ ປຶ້ມສອງຕັບຫັ້ນເດ້ ປັນກັນຄົນລະຕັບເດີ. ເອີໆ ຈະໄປປ່ຽນໃຫ້ກ່ອນ ເອົາໄປເກັບໄປປຶ້ມຫາ. ດຽວຊິເບິ່ງກະຕ໊ອບເພິ່ນອີກກ່ອນພີ່ນ້ອງເອີຍ. ເອີ ນີ້ ເຂົ້າຂອງເພິ່ນພີ່ນ້ອງ ສະບອກສະບູ. ໂອ້ ກາງຄືນມາແລ້ວໄຕ້ອັນນີ້ເນາະ ໄຕ້ຫົວໂຄມນີ້. ນີ້ເພິ່ນຫ້ອຍໄວ້ພີ່ນ້ອງ ກາງຄືນແລ້ວໄຕ້ຫົວໂຄມ. ເອີ ໂທ້ ພາກັນນອນສີ່ຄົນພີ່ນ້ອງເອີຍ ທັງລູກອ່ອນແດ່. ຄ່ອນຂ້າງຈະລຳບາກກັນນີ້. ນີ້ເນາະພີ່ນ້ອງເອີຍ. ເຈົ້າພັບໄວ້. ໂອ້ຍ ຊິເຮັດຈັ່ງໃດພີ່ນ້ອງເອີຍ. ຄັນໃນເລື່ອງຂອງດິນນີ້ກະ ນັ້ນນີ້ກະເນາະ ກະຢູ່ໄດ້ບໍ່ນີ້ ເພິ່ນໃຫ້ຢູ່ຢູ່ບໍ່? ຍັງບໍ່ໄດ້ຖາມລາວ. ຖ້າຊື້ກະບາງເທື່ອ. ໂອ້ ຖ້າຊື້ນີ້ເພິ່ນກໍຊິຂາຍຢູ່ບໍ່? ເຂົາອະນຸຍາດ. ໂອ້ ເລື່ອງຂອງດິນນີ້ໄດ້ເນາະ. ເຂົາບໍ່ຢາກຈະຂາຍລະ ແຕ່ວ່າຖ້າມັນຈຳເປັນເຂົາສົງສານ. ໂອ້ ໂດຍ ໂດຍ. ເຂົາກໍມີລູກເໝືອນກັນ. ເຂົາກໍມີລູກຄືກັນເນາະ. ແມ່ນ ເພື່ອລູກລາວ. ແລ້ວຂອງນ້ອງສາວເຈົ້ານີ້ໃດ? ລາວກໍມີລູກ ແມ່ນຄວາມນັ້ນແຫຼະພີ່ນ້ອງເອີຍ. ມີຄອບຄົວ. ເຂົາມີ ເຂົາກໍ ທີ່ເຂົາບໍ່ໄດ້ກວ້າງ. ອໍ ແຕ່ກີ້ເຂົາມາຊື້ແຕ່ກີ້ພຸ້ນນະນີ້ຮະ. ແມ່ນ. ອໍ ອັນນີ້ມູນກັບຜົວລາວເນາະ. ນ້ອງສາວເຈົ້າຫັ້ນໃດ? ໂດຍ. ອໍ ໂດຍໆ ພີ່ນ້ອງເອີຍ ດຽວຊິໄປປ່ຽນໃຫ້ເດີແມ່ຍ່າ. ໂດຍ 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 ນີ້ພີ່ນ້ອງເອີຍ ອັນນີ້ກະກຳພ້າພີ່ນ້ອງເອີຍ ກຳພ້າພໍ່ເນາະ ແຕ່ຍັງນ້ອຍໆ ແມ່ລູກອ່ອນ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍຊິໄດ້ແຕ່ມາຈອບມາຢ້ຽມມາຢາມເລື້ອຍໆນີ້ແຫຼະພີ່ນ້ອງເອີຍ. ກໍຢາກໃຫ້ເພິ່ນມີກະຕ໊ອບທີ່ໝັ້ນຄົງຢູ່ພີ່ນ້ອງເອີຍ. ເບິ່ງຢູ່ກັນແບບຊີ້ເນາະ ຄ່ອນຂ້າງຈະລຳບາກ. ນີ້ແຫຼະຕຽງເຂົາ ອັນນີ້ຕຽງນີ້ເພິ່ນໃຫ້ມາບໍ່? ຕຽງຮ້າງນີ້ ຕຽງຮ້າງເອົາມາຢືມໃຊ້ຂອງເພິ່ນ ຢືມອີກຮ້າງກະຊິ ແລ້ວພີ່ນ້ອງເອີຍ ເອົາຄືນເຂົາ ຕ້ອງເອົາຄືນເຂົາເນາະ. ແມ່ນ ພໍດີໄດ້ມາເຮັດຢູ່ຄົວກິນຢູ່ນີ້ເນາະ. ແມ່ນ ນີ້ພີ່ນ້ອງເອີຍ ຄວັນກຸ້ມໆຢູ່. ໂອ້ ກະໄຄແນ່ແຕ່ ອັນນ່າ ມີເຂົ້າມີນ້ຳເປັນຂອງຕົວເອງເນາະ. ແຕ່ກ່ອນເພິ່ນບໍ່ມີຫຍັງ ມີແຕ່ເພິ່ນປັ້ນໃສ່ມືໃຫ້ບໍ່? ປັ້ນໃສ່ມືໃຫ້ ເນາະ. ບັດນີ້ກິນອີ່ມສະບາຍຢູ່ບັດນີ້ເນາະ. ໂດຍ ໂດຍ. ແຕ່ກີ້ເພິ່ນປັ້ນໃຫ້ຕະຫຼອດເນາະ ບໍ່ຢາກອີ່ມປານໃດບໍ່ແຕ່ກີ້? ພາສາຕີຫັ້ນ ໂດຍ ໂດຍ. ໂດຍ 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 ເນາະ. ບັດນີ້ໄຄແນ່ ໝໍ້ແຫກແຕ່ກະໂປະ ວ່າລະກໍຊື້ໃຫ້ເພິ່ນຄົບເບິດແຫຼະ. ນີ້ໝໍ້ກໍຍັງໃໝ່ໆໜຶ່ງ ເພິ່ນເອົາມາໃຊ້ລວກຜົງລວກຜັກພີ່ນ້ອງເອີຍນີ້ເນາະ. ຖັງຊື້ມາກະມີຖັງກິນນ້ຳຢູ່ນີ້. ໂອ້ ຍັງຖັງອັນນ່າເນາະ ຍັງຂາດອີກອັນໜຶ່ງ ຖັງນ້ຳໃຊ້ເນາະ. ໂດຍ. ຄືວ່າຄຸຂ້ອຍກໍມີໃຫ້ ຊື້ໃຫ້ເຈົ້າເດ້. ເອົາຄຸແຫຼະເຮັດຖັງນັ້ນໄປກ່ອນ. ເມື່ອກີ້ນີ້ເຂົາໄປເກັບຜັກເອີຍເນາະ. ໂອ້ ຄອບຄຸກໍມີ ຄຸກໍມີແຫຼະເນາະ. ໂດຍ. ແຕ່ວ່າຕິບເຂົ້ານີ້ຢືມເຂົາມາກ່ອນແມ່ນບໍ່? ວ່າລາວບໍ່ທັນໄດ້ຊື້ໃຫ້ພີ່ນ້ອງເອີຍ. ເອົາ ບັດນີ້ສູ້ໆຕໍ່ໄປເດີ ມີຫຍັງກໍໄດ້. ຄືມື້ນີ້ກະເປັນເງິນຂອງທາງແມ່ຕູ້ຄືເກົ່າເດີ ແມ່ຕູ້ USA ເດີ ກະຊື້ປຶ້ມ ອະໄລ ຊື້ປຶ້ມ ແລ້ວກະຊຸດນັກຮຽນເດີ ໃຫ້ຊຸມເຈົ້າເດີ ແມ່ຍ່າ. ໂດຍ. ແມ່ຍ່າກັບຫຍັງນະ? ດີເພັດ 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 ດີເພັດເນາະ. ໂດຍ. ນ້ອງດີເພັດກັບແມ່ຍ່າ. ເອົາ ຂອບບຸນຂອບຄຸນແມ່ຕູ້ແດ່ເດີ. ຂອບຄຸນແມ່ຕູ້ເອີຍ ໃຫ້ມີໂຊກມີລາບເດີ ຜູ້ໃຫຍ່ໃຈດີ. ໂດຍ. ໃຫ້ອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ມີໂຊກມີລາບ ໃຫ້ສຸຂະພາບແຂງແຮງເດີແມ່ຕູ້ເອີຍ. ໂດຍ. ໃຫ້ໄດ້ຫຼາຍກວ່ານີ້ອີກເດີ ເງິນທອງໃຫ້ເຂົ້າມາເດີ. ສາທຸ ສາທຸເນາະ. ສາທຸ ໃຫ້ລ່ຳໃຫ້ລວຍ. ໂອ້ຍ ດີມົກດີໃຈນຳເດີ ຕອບແທນເດີແມ່ຕູ້ເອີຍ. ໂດຍ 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 ເນາະ. ສູ້ຕໍ່ໄປ ຊຸມເຈົ້າກໍໄດ້ ໂດຍ ສູ້ເພື່ອລູກເນາະ ຍັງນ້ອຍໆອີ່ຫຼີ. ຖ້າແມ່ນໃຫຍ່ຊ່ຳນີ້ກໍຍັງພໍໄດ້ໄປຫາຢູ່ຫາກິນໄດ້ເນາະ. ໂດຍ. ອັນນີ້ຍັງນ້ອຍອີ່ຫຼີ ຍັງຕິດແມ່ຢູ່ພີ່ນ້ອງເອີຍ ລູກ 4 ເດືອນ ລຳບາກລຳບົນອີ່ຫຼີພີ່ນ້ອງເອີຍ. ໂອ້ຍ ສົງສານພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ກໍມີແຕ່ຊິມາຄອຍຈອບເບິ່ງນີ້ແຫຼະເດີ. ໂດຍ. ຖ້າວ່າມີຂ່າວດີຫຼືອີ່ຫຍັງ ກໍຖ້າມີອັນນ່າຜູ້ຊ່ອຍມາ ເຮົາກໍຈັ່ງຊິໄດ້ເຂົ້າມາເບິ່ງເນາະ. ໂດຍ. ກໍຄືທາງແມ່ຕູ້ນີ້ກະ ເພິ່ນກໍຊ່ອຍຫຼາຍໆໝ່ອງຫຼາຍໆບ່ອນເດີ. ໂດຍ. ກໍຢາກໃຫ້ຊຸມເຈົ້າອົດເອົາກ່ອນເດີ. ໂດຍ. ມີຫຍັງກະອົດເອົາເພື່ອລູກເພື່ອເຕົ້າຊຸມເຈົ້າ. ໂດຍ. ນອນກາງຄ່ຳກາງຄືນເປັນຈັ່ງໃດ? ນອນກາງຄ່ຳກາງຄືນຢູ່ນີ້ ນອນແບບນັ້ນແຫຼະ. ບໍ່ຢ້ານບໍ່? ຢ້ານ ແຕ່ຈັກຊິໄປນອນຢູ່ໃສ ເນາະ. ຄັນແມ່ນວ່າມີຄົນຄິດບໍ່ດີເນາະ. ແມ່ນ. ໄປຂໍນອນນຳເຂົາກ່ອນບໍ່ໄດ້ບໍ່? ຂໍນອນກໍ ເຂົາກໍມີຄົນຫຼາຍໃນເຮືອນ. ໂດຍ ໂດຍ ເຂົາກໍມີຄົນຫຼາຍເນາະ. ແມ່ນ. ເຂົາກໍຄອບຄົວເຂົາລູກເຕົ້າຍົວໆເນາະ. ແມ່ນ ແມ່ນ. ເກງໃຈເຂົານີ້ບໍ່ ຫຼືແນວໃດ? ເກງໃຈເຂົາ. ແລ້ວກໍອັນນ່າ ຕັດສິນໃຈນອນຢູ່ນີ້ເນາະ. ແມ່ນ. ພີ່ນ້ອງເອີຍ ອົດເອົາເດີ ສູ້ໆ. ໂອ້ຍ ພີ່ນ້ອງເອີຍ ເຮັດໄດ້ບາດນີ້ ຄືກັນ ກາງຄືນຢ້ານ ກາງຄືນຢ້ານເນາະ ຢ້ານ ບໍ່ຄ່ອຍຫຼັບເນາະ ແຕ່ກໍອົດເອົາ ອົດເອົາ ສູ້ໆໄປ ໂດຍ ເດີ ໂດຍ ເປັນກຳລັງໃຈໃຫ້ເດີແມ່ຍ່າເດີ ໂດຍ ເນາະ ທາງວາລາກໍຈັກຊິວ່າຈັ່ງໃດ ກໍໄດ້ແຕ່ມາອັບເດດເນາະ ໂດຍ ມາຖ່າຍທຳເບິ່ງເລື້ອຍໆແຫຼະພີ່ນ້ອງ ກໍຊ່ອຍສ່ຳທີ່ແຮງເຮົາມີເດີ ໂດຍ ຊ່ອຍເປັນກຳລັງໃຈໃຫ້ ແລ້ວກໍມາຖ່າຍທຳ ເຂົາວ່າມີງົບປະມານກໍຊິໄດ້ຊ່ອຍ ຖ້າວ່າເພິ່ນ ຜູ້ທີ່ເບິ່ງຄລິບເນາະ ຜູ້ໃຫຍ່ເພິ່ນ ໂດຍ ເບິ່ງແລ້ວເພິ່ນເອັນດູເມດຕາສົງສານ ກໍຍັງຊິໄດ້ມາຊ່ອຍເຫຼືອຄືເກົ່າຫັ້ນແຫຼະເນາະ ໂດຍ ກໍຊິໄດ້ມາອັບເດດໄປເລື້ອຍໆເນາະ ໂດຍ ແຕ່ວ່າຜູ້ຊ່ອຍປັດຈຸບັນນີ້ກໍມີຜູ້ດຽວຫັ້ນແຫຼະ ເພິ່ນກໍບໍ່ແມ່ນວ່າເພິ່ນມີເດີ ເພິ່ນກໍຊ່ອຍຫຼາຍໆໝ່ອງຫຼາຍໆບ່ອນເນາະ ໂດຍ ແລ້ວກໍທັງແມ່ຕູ້ຢູ່ SA ແລ້ວກໍແມ່ຕູ້ນົງ ໂດຍ ເພິ່ນກໍວ່າ ເພິ່ນກໍບໍ່ແມ່ນວ່າເພິ່ນມີຄືເວົ້າຫັ້ນແຫຼະ ໂດຍ ເພິ່ນກໍອາໄສເງິນເດືອນຄົນຊະລາເນາະ ອາໄສເງິນເດືອນຜູ້ເຖົ້າເນາະ ໂດຍ ກໍໄດ້ສ່ຳທີ່ນີ້ແຫຼະ ໄດ້ສ່ຳນີ້ກໍດີມົກດີໃຈນຳຊຸມເຈົ້າເນາະ ໂດຍ ພໍໄດ້ຢູ່ໄດ້ກິນໄປກ່ອນເດີ. ເອົ້າ ງອແງລະບາດນີ້ ແມ່ນລູກແດດບໍ່? ເອົາເຂົ້າມາຫົ່ມພີ້ ຫຍັບມາອີກໜ້ອຍໜຶ່ງ ມັນຢາກກິນນົມແມ່ ຢາກກິນນົມແຫຼະ ເອົາໃຫ້ລູກກິນນົມຊະເດີຊະ. ເອົ້າ ທາງວາລາກໍຊິບໍ່ລົບກວນແລ້ວເດີ ໂດຍ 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 ວາລາກໍຊິໄດ້ຂໍຕົວລ່ຳລາໄປກ່ອນຄລິບນີ້ກໍເດີ ໂດຍ ຊິໄດ້ເຂົ້າມາຢ້ຽມຢາມໃໝ່ເດີ. ໂອ້ຍ ໂດຍ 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 ເອົ້າ ສະບາຍດີ ສະບາຍດີເດີ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເອີຍ ພົບພໍ້ກັນໃໝ່ອີກຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄືເກົ່າ ບາຍບາຍ.